ສະບາຍດີ. ໂອເຄ ຊອຍ. ເອົາອັນນີ້ນຳນີ້ ຕົວນີ້ກໍໜີບເລີຍ ໃຫ້ຫຼານນ້ອຍ. ຕົວນີ້ເຮົາກໍຕັດ ອັນນີ້ ຕັດໃສ່ນົມ. ແມ່ເພິ່ນ ຂ້ອຍຈ່າຍໃຫ້ເພິ່ນ. ອ້າວ ຈ່າຍໃຫ້ບໍ່ນີ້? ຂອບໃຈເດີ. ເຕີມໃຫ້ເພິ່ນນະ ເພິ່ນມັກກິນນ້ຳເຕົ້າຫູ້ ເພິ່ນບໍ່ກິນເດ້ ອັນເທິງກັນ. ອັນນີ້ພໍ່ຊ່າງ ພໍ່ຊ່າງ ອ້າຍຊ່າງ ນີ້ເດີ ຂະໜົມເດີ ຄົນລະກ້ອນ. ກັບຂ້ອຍກໍມີຢູ່ຄືກັນນີ້ ຂ້ອຍກິນເບົາໆດອກອາຫານ. ນ້ຳເຕົ້າ. ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນທີ່ເຄົາລົບເຊັ່ນເກົ່າເຊັ່ນເຄີຍ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງ ພໍ່ແມ່ພີ່ນ້ອງ. ເຊິ່ງກະມື້ນີ້ບ່າວນົງມາຫານ້ອງເຕີນ ພໍ່ແມ່ພີ່ນ້ອງ ນ້ອງມິກເນາະ ມາເບິ່ງ ເຫັນໄດ້ຍິນຂ່າວວ່າເພິ່ນໄດ້ບ້ານໃໝ່ຫຼັງໃໝ່ ພໍ່ແມ່ພີ່ນ້ອງ ກໍເລີຍມາເບິ່ງ ມາຍິນດີນຳເພິ່ນ ພໍ່ແມ່ພີ່ນ້ອງ ກໍເລີຍມາຫາເພິ່ນເນາະ. ບ່າວນົງກະເຫັນແຕ່ໃນຊ່ອງບ່າວລາວເພິ່ນນັ້ນແຫຼະ ພໍ່ແມ່ພີ່ນ້ອງ ທີ່ເພິ່ນສ້າງບ້ານໃຫ້ນ້ອງມິກ ພໍ່ແມ່ພີ່ນ້ອງ. ປາດໂທ້ ຖືວ່າສົມກັບບຸນເພິ່ນ ພໍ່ແມ່ພີ່ນ້ອງ. ສຸດຍອດອີ່ຫຼີ ພໍ່ແມ່ພີ່ນ້ອງ ໄດ້ຫຼັງງາມ ກຳລັງເຮັດສ້າງກັນເດີ ພໍ່ແມ່ພີ່ນ້ອງເນາະ. ໄປເບິ່ງນຳກັນ ພໍ່ແມ່ພີ່ນ້ອງ ບັນຍາກາດທີ່ສ້າງກຳລັງ ໂຕ ນີ້ກະໄມ້ແປ້ນເພິ່ນບໍ່ ພໍ່ແມ່ພີ່ນ້ອງ ນີ້ຄືຊິແມ່ນເນາະ ແປ້ນ ກົບລຽບຮ້ອຍເດີນີ້ ພໍ່ແມ່ພີ່ນ້ອງ ກົບລຽບຮ້ອຍເລີຍນີ້. ເອົາໄມ້ເສັ້ນ ໄມ້ເສັ້ນນຳ ໄມ້ແປ້ນນຳ. ເພິ່ນວ່າມື້ນີ້ໜ້າຈະປູແປ້ນແລ້ວ. ວານນີ້ກໍເຫັນຊ່າງເພິ່ນຢູ່ທີ່ງານບຸນ ພໍ່ແມ່ພີ່ນ້ອງ. ໂອ້ ຄັກໆໆ ທາງເທິງກໍໃສ່ເບິດແລ້ວ ພໍ່ແມ່ພີ່ນ້ອງ. ເສັ້ນຍົວກໍໃສ່ແລ້ວ ຄືກໍໃສ່ແລ້ວ ຖືວ່າແລ້ວເບິດແລ້ວເດ້ນີ້. ໂອ້ ໃຫຍ່ສ່ຳກັບເຮືອນສາວພອນເນາະ ພໍ່ແມ່ພີ່ນ້ອງ. ກໍຖືວ່າບໍ່ໄດ້ໃຫຍ່ ແຕ່ກໍຊິເບິ່ງຄືສູງໆກວ່າເຮືອນສາວພອນໜ້ອຍໜຶ່ງ. ສູງຢູ່ ພໍ່ແມ່ພີ່ນ້ອງ ພໍດີເລີຍ ຕາລາງສາມາດໃສ່ໄດ້ ສູງຄືກັບເຮືອນນ້ອງແດງ. ເຮືອນນ້ອງແດງເພິ່ນກໍສູງສ່ຳນີ້ແຫຼະ. ສວຍງາມ ຕາລາງກໍສາມາດນັ່ງໄດ້ ນັ່ງຫຼິ້ນໄດ້. ໂອ້ ເພິ່ນເຮັດຊົງແບບນີ້ເນາະ ພໍ່ແມ່ພີ່ນ້ອງ. ເພິ່ນເຮັດຊົງແບບນີ້ເດີ ບໍ່ໄດ້ເຮັດຄືເຮືອນສາວພອນ ເພິ່ນຊິເປັນໂມເດີນ. ທາງໜ້າເພິ່ນຈະອັນນີ້ອອກມາໜ້ອຍໜຶ່ງ. ໂອ້ ໜ້າຈະເຮັດເປັນຊານນຳທາງໜ້າ. ຄືຊິບໍ່ເຮັດເປັນຊານເນາະ ທາງໜ້າ ຈະເຮັດໃຫ້ມັນ ບໍ່ໃຫ້ມັນສາດທາງໜ້າ ຄິດວ່າ ພໍ່ແມ່ພີ່ນ້ອງ. ນ້ອງມິກເພິ່ນຊ່ອຍສ້າງ ບໍ່ໄດ້ຢູ່ບໍ່ໄດ້ເຊົາໄດ້ເພິ່ນ ຊ່ວຍສ້າງເນາະ. ບໍ່ຊ່ວຍກໍບໍ່ແລ້ວໄວເນາະ. ຊ່ວຍກໍແລ້ວໄວພີ່ນ້ອງ ຖືກຄວາມເພິ່ນວ່າແຫຼະ. ຂຶ້ນເຮືອນໃໝ່ໄວໆ. ກ່ອນຝົນຊິມາເນາະ ຈັ່ງໃດຝົນມາເດ້. ແມ່ນ. ຊິຮອດຍາມມາແລ້ວນີ້ ເດືອນ 4 ນີ້ມາ. ເອີ ສົງການນີ້ກໍມີຝົນແດ່ບາງມື້ບາງທິດ ຝົນກໍຊິ ກໍຖືວ່າຮຽບຮ້ອຍ. ເອົາແຫຼະ ສ່ຳນີ້ໃຫ້ພີ່ນ້ອງພໍໄດ້ຢູ່ເນາະ. ເຮັດໃຫຍ່ຫຼາຍກະ ບັດລູກໃຫຍ່ມາກະໃຫ້ລູກຫາ ບາງຄົນກະລູກມີຄວາມສາມາດຫາຢູ່ຫາທຳງານຕ່າງເມືອງຕ່າງແດນ ເຂົາກໍສາມາດສ້າງໄດ້. ເສົາເພິ່ນນີ້ປອກເປືອກອອກໝົດເລີຍເດ້ພີ່ນ້ອງ ປອກເປືອກອອກໝົດເລີຍ ປອກອອກເບິດ. ສຸດຍອດ ສຸດຍອດ. ສະບາຍດີ. ໂອເຄ ຊ່ອຍສ້າງບໍ່? ໂດຍ. ເອີ ຊ່ອຍສ້າງ ດີ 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 ດີແລ້ວ ຊ່ອຍສ້າງ ສ້າງຊ່ອຍ. ຄັນບໍ່ຊ່ອຍກະຊິບໍ່ແລ້ວເດ້ເນາະ ແລ້ວຊ້ານັ້ນແຫຼະ. ສຸດຍອດ ສຸດຍອດ ເພິ່ນຊ່ອຍ ຊ່ອຍຈັບ ຊ່ອຍບ່າຍ ຊ່ອຍຍົກ ຊ່ອຍຍອກ ຊ່ອຍຄ້ຳ ຊ່ອຍຄ້ຳ ຊ່ອຍຍົກ. ຊ່າງກໍຄືເກົ່ານັ້ນແຫຼະ ພໍ່ແມ່ພີ່ນ້ອງ ຜູ້ເຮັດເຮືອນສາວພອນ. ແປັບດຽວກໍປູແລ້ວແລ້ວເດ້ ບໍ່ໄດ້ຫຼາຍ ສອງ ສີ່ ຫົກ ໂອ້ ມື້ວານນີ້ເນາະ ວ່າແລ້ວກໍ ລັກຫາ ມາແຕ່ໃສ? ເອີ ມາແຕ່ລ້າງໜ້າລ້າງຕາ ແມ່ລູກອ່ອນ ກໍມາແຕ່ລ້າງ ຖືສະບອກສະບູ ເພິ່ນໄປລ້າງໜ້າມາ ເພິ່ນວ່າ ເອີ ຊື້ໝາກຖົ່ວມາ 5,000 ກີບ ໂອ້ ໄດ້ຫຼາຍເພິ່ນວ່າ 5,000 ກີບກໍປະມານ 10 ກວ່າບາດ 15 ບໍ່ ປະມານນີ້ແຫຼະເນາະ. ໄດ້ຫຼາຍຢູ່ເດີພີ່ນ້ອງ ຖົ່ວນີ້ ໄປເຮັດອັນນັ້ນ ໄປເຮັດຖົ່ວຫວານ ກິນໂລດ ບໍ່ ຍັງບໍ່ທັນກິນເຂົ້າບໍ່? ເອີ ອັນນີ້ 9 ໂມງເຄິ່ງແລ້ວ ໄປແລ້ວ. ເວົ້າຄວາມ ເວົ້າໃຫ້ເຈົ້າຂອງມີຄວາມຫວັງ. ກະຕິກນ້ຳກິນ ຖັງນ້ຳກິນນ້ອງເຕັ້ນ. ປອກບໍ່? ຍິງໄກ່ປອກ. ເອີ ຍິງໄກ່ລະປອກ ເບິ່ນມັນນະ ເບິ່ນ ເບິ່ນມັນນະ. ເອີ ເບິ່ນ ບັກເລີຍນະ ເຮັດອັນນີ້ ສອງດາວມາໄດ້ນະ. ໄດ້ບໍ່? ໄປຈອງດາວມາປອງກັນ ສະແຫຼງໃນແລະຢູ່ໜ້າກັນ. ກຳລັງແທກປູແປນ ສອງ ສີ່ ຫົກ ແປດ ເຈັດ ເຈັດແຜ່ນລະ ເຈັດແຜ່ນ ຫ້ອງລະເຈັດ ສອງເຈັດ 14 15 ຕີໄວ້ເນາະ 14 15 ແຜ່ນ ປະມານນີ້ແຫຼະ. ອະໄລ ກໍຄືບໍ່ໄດ້ກວ້າງເນາະ. ອ້າວ ບໍ່ ບັດເຮົາມາໃສ່ແປ້ນກໍຄືວ່າບໍ່ໄດ້ຫຼາຍແປ້ນອັນນັ້ນ ບໍ່ໄດ້ຫຼາຍແຜ່ນ. ຂ້ອຍກໍຄິດວ່າຫຼາຍແຜ່ນເດ້. ເຫັນ ແຜ່ນລະຈັກພັນແປ້ນນີ້? ແສນ. ໂອ້ ແສນເລີຍບໍ່? ແສນ ໂທ້ ໂອ້ ແປ້ນຜ້ານະ ແສນສິບ. ອໍ ແປ້ນຕົວນີ້ຊິໜາກວ່າ. ໂອ້ ຕົວນີ້ໜາ. ເອີ ລື່ນກັນ 10 ພັນເນາະ. ແສນຊາວ 10 ແຜ່ນກໍລ້ານໜຶ່ງ. ເບິ່ງດູໃໝ່ມື້ນີ້ 20 ແຜ່ນກໍ 2 ລ້ານ 2 ລ້ານກໍປະມານ 2 ລ້ານ 5 ຕີໄວ້ກົມໆເນາະ. ໂອ້ຍ ອັນນີ້ 15 ແຜ່ນເດີ. ພໍແລ້ວ ມັນ 20 ແຜ່ນ 26 ແຜ່ນເດ້. 26 ແຜ່ນບໍ່? 26 ມັນໄລ່ທັງແຜ່ນປັນລົມ. ໂອ້ ປັນລົມນຳ. 26 ແຜ່ນ 26 ແຜ່ນ ໂຕແປ້ນຜ້າກະ 38 ແຜ່ນ. ໄລ່ເອົາ. ເອີ ສັງກະສີຍັງບໍ່ໄດ້. ສັງກະສີຍັງບໍ່ໄດ້ ວົງກົບຍັງບໍ່ໄດ້ເນາະ. ບໍ່ຄັນແລ້ວ ຈັ່ງວ່າຊິພາອາມິກໄປເອົາຢູ່ຕະຫຼາດ. ວົງກົບນີ້ບໍ່? ເອີ ກັບສັງກະສີ. ເອົາຢູ່ຕະແລວນີ້ເນາະ. ເພາະວ່າເຄື່ອງມັນໜ້ອຍ ເຂົາບໍ່ສົ່ງ. ເຮົາຕ້ອງໄດ້ແລ່ນໄປເອົາເອງ. ໂອ້ ໄປຊອກຄົດ. ແມ່ນແຫຼະ 15 ລ້ານທັງເບິດ ໄມ້ມ້ວນທີ່ເຮັດຫຼັງນີ້ ຖືວ່າຫຼາຍໄປຂະໜາດ 15 ລ້ານກໍປະມານ ຈັກວ່າ 20,000 ກວ່າ 20,000 ກວ່າໆ. ແຕ່ວ່າກະສູງກວ່າເຮືອນສາວພອນບໍ່ເນາະ ຊິສູງໆ ເພາະວ່າກະລ່າງກໍຖືວ່າສູງຢູ່. ພໍດີແຫຼະ ມີຕຽງກໍເອົາຕຽງມາໄວ້ລຸ່ມ ນັ່ງຮັບລົມຊົມວິວ. ຄືວ່າເຫັນລົດໄຖຈອດຂ້າງທາງຈະແລງແງງຢູ່ ລົດເພ. ຕອນຂີ່ລົດມາເຫັນລົດເພິ່ນຈອດພຸ້ນ ທາງຊິຂຶ້ນອັນ ບໍ່ ນີ້ ວິດໂຮງຮຽນ ໂຕະໂຮງຮຽນໜອງຄາຍ. ໜຶ່ງ ສອງ ສາມ ສີ່ ຫ້າ ເຈັດ ແປດ ເກົ້າ 10 ໜ້າສາວມັນຄື 10 ໄດ້. ນີ້ບໍ່ 10 ແລ້ວບັດນີ້ ສອງ ຫົກ 8 10 ອ້າວ ສອງ ສີ່ ຫົກ ແປດ 10 ເອີ 10 ອີ່ຫຼີ ໜ້າ 20 ຫ້ອງໜຶ່ງ 2 ແມັດ. ຫ້ອງໜຶ່ງ 2 ແມັດ ໂອ້ 2 ແມັດ ຫ້ອງລະສອງ ເປັນ 4 ແມັດ 4 ຄູນ 4 ເລີຍບໍ່ນີ້? 4 ຄູນ 4. ໂອ້ 4 ຄູນ 4 ໄວນະ ປຶບປັບ ປຶບປັບ ເຮັດເຮືອນໃໝ່ນີ້ມັນງ່າຍເນາະ. ເຮືອນປູນ. ເຮືອນປູນ ໂອ້ ຫຼາຍຂັ້ນຕອນ. ລູບແລ້ວລູບອີກ ລູບແລ້ວລູບອີກ. ລົດໄປລົດມາ. ເອີ ລູບແລ້ວລູບອີກ. ຫຼາຍຂັ້ນຫຼາຍຕອນ ເຮັດບໍ່ລະອຽດມັນກະຕິແນ່. ຄິດເບິ່ງຫ້ອງນ້ຳເຂົາ ນ້ອງແດງຫັ້ນເນາະ. ນ້ອງແດງ. ເອີ ເປັນທິດຄືກັນ 2 ຄູນ 3. ຂະໜາດໂບກ ບໍ່ວ່າແຕ່ເປັນທິດຂອງຂ້ອຍ ຫ້ອງນ້ຳເກືອບ 2 ເດືອນຍັງແລ້ວ ແນວເຮັດດົນໆເຮັດເທື່ອ. ເອີ ມີຫຍັງພ້ອມກໍມາໂຈະໃສ່ ມັນດົນໂຕນີ້ແຫຼະ ເຈົ້າຂອງກໍເຮັດບໍ່ເປັນແດ່. ຂະໜາດມຸງກໍຍັງບໍ່ໄດ້ສາກ ຈ້ວຍຢູ່ ເຈົ້າກໍເຮັດບໍ່ເປັນ ບໍ່ເປັນຕອນຕັ້ງສາກນັ້ນແຫຼະ ຕັ້ງເສົາ. ເອີ ພໍໄປ ເຮົາບໍ່ເຄີຍເຮັດ. ເຮົາບໍ່ເຄີຍເຮັດ ພໍໄປໃສ່ໄມ້ ບໍ່ເຄີຍເຮັດທາງດ້ານນີ້. ແມ່ນ ມັນກະຈ້ວຍເລີຍບາດນີ້. ຍັງວ່າ ໃຄກວ່າວ່າບໍ່ມີຫ້ອງນ້ຳ ເອົາ ກະຢ່າມັນ. ເອີ ພໍມີຫ້ອງນ້ຳ ມີແຮງແຫຼະ ຍາມຝົນນະມັນຍາກກວ່າມັນ ຍາກ ຍາກຍາມຝົນ. ພໍດີແຫຼະ ນອນກັນສາມຄົນ ພໍ່ແມ່ລູກ ພໍຢູ່ຕິ ສາມຄົນນະ ເລີຍຊິຜະລິດອີກ. ຜະລິດອີກ. ວ້າຍ ໂຮງງານຍັງບໍ່ປິດ. ໂຮງງານຍັງບໍ່ປິດ. ບໍ່ ຄັນຜະລິດກໍໃຫ້ຜູ້ນີ້ໃຫຍ່ ຫ່າງໆກັນເນາະ. ເອີ ຊິກະດາ. ເອົ້າ ກໍກິນຢາອັນ ຕາມໂຮງງານຜະລິດ. ກິນຢາຄຸມນີ້ແຫຼະ ຄຸມໄວ້ກ່ອນ. ຢາຄຸມຢູ່ບໍ່? ຢາຄຸມບໍ່ຢູ່ນະ ອາມິກວ່າ. ບໍ່ແລະ. ເອົາລູກໄປນອນ ມີພາລະຫຼາຍ ເນາະ ຮັບຜິດຊອບກໍຫຼາຍ. ຮັບຜິດຊອບພາລະຫຼາຍ. ຄວາມຮັບຜິດຊອບກໍຫຼາຍຂຶ້ນ ແຕ່ມັນກໍດີ ບັດເຖົ້າກໍບໍ່ຕ້ອງຜະລິດອີກ. ຜະລິດກ່ອນກໍໄດ້ປຽບ ຜະລິດທີຫຼັງກໍຕ້ອງ. ເຖົ້າແລ້ວຍັງເລື່ອງລູກນ້ອຍ. ໂອ້ຍ. ເອີ ຈົນກ່ອນເບິ່ງຖອຍເບິ່ງ ອັນນັ້ນເບິ່ງກ່ອນ. ເອີ ນັ້ນແຫຼະ ຈັ່ງວ່າ ໝູ່ກິນໄດ້ຫຼານເຫຼນຫຼອນ ບາງຄົນຫາກໍໄດ້ລູກ. ໂອ້ຍ. ເຈີບ່າວສວນ ມາແຕ່ຂາຍເຄື່ອງ ຊິເບິດແລ້ວເພິ່ນວ່າ ຊິເບິດແລ້ວ. ເອີ ຊ່ວງນີ້ຂາຍດຳຂາຍດີ. ຂາຍດຳຂາຍດີເດ້ຊ່ວງນີ້. ສະບາຍດີ. ສະບາຍດີ. ກະມາແຕ່ຂາຍເຄື່ອງ ມາເລາະບ້ານ. ເອີ ມາແຕ່ບ້ານຕັນປູນ. ເລາະມາເລື້ອຍ ແຕ່ຕັນປູນກະແລ້ວ ແລ້ວກະໂຄ້ງມາພີ້. ໂອ້ ໂຄ້ງມາບ້ານເຮົານີ້ ຍັງເຫຼືອໜ້ອຍ. ຍັງເຫຼືອໜ້ອຍໜຶ່ງ. ດຽວໄປເບິ່ງກັນ ໄປເບິ່ງກັນໃຫ້ພີ່ນ້ອງ. ຮະ ເອີ ຖາມນີ້ ເອີ ວ່າກ່ອນ. ເກັບຢູ່ໃສມະຂາມ? ຂາມຊື້ນີ້ນີ້. ເອີ ໃຫ້ເຂົາເກັບໃຫ້ບໍ່? ເອີ ໂທ້ ໂທ້ ໂທ້. ນີ້ກະພໍດີມາພໍບ່າວນົງ ຍັງເຫຼືອເຂົ້າຈີ່. ເອີ ຈີ່ຫວຽດ. ຍັງເຫຼືອເຂົ້າຈີ່ຫວຽດ. ນີ້ຄືໃຫ້ບ່າວນົງລອງເບິ່ງ. ໃຫ້ລອງອີກແລ້ວ. ໃຫ້ລອງເບິ່ງກ່ອນຈັກໄດ໋. ເອົ້າ ບໍ່ໃສ່ຖົງດອກ ແບບລອງເບິ່ງ ຫວານບໍ່? ນີ້ຫວານແບບແຊບໆ ນົວໆ. ໃສ່ນົມໃຫ້ບໍ່? ເຂົ້າຈີ່ຫວານ. ເຂົ້າຈີ່ຫວານ. ເອີ ເຂົ້າຈີ່ຫວານ. ເອີ. ບໍ່ໃສ່ນົມກໍໄດ້ເນາະ. ໂດຍ ອັນນີ້ຂອບຄຸນຫຼາຍໆ ບ່າວນົງກັບ ໂດຍ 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 ຜູ້ໃຫຍ່ລຸງ ລຸງຄູນເນາະ ກຸງເທບສາຍໃໝ່. ໂດຍ ບ່າວສວນ ໂດຍ ໂດຍ ກໍຊິຊື້ໄມ້ເຮັດເຮືອນ ສັ່ງໄມ້ແລ້ວໄດ໋ນີ້. ສັ່ງແລ້ວ? ໂດຍ. ໂອ້. ຂອບຄຸນຫຼາຍໆ ໄດ້ນຳຜູ້ຫຼັກຜູ້ໃຫຍ່ເພິ່ນອີກ ສາທຸ ແລະຂອບຄຸນຫຼາຍໆ ຜູ້ຫຼັກຜູ້ໃຫຍ່ເພິ່ນ ບ່າວລາວພາເພີນກັບບ່າວແສນ ບ່າວສາລີ. ໂດຍ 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 ໂດຍ. ກັບໄລ ຜູ້ໃຫຍ່ໃຈດີກັບບ່າວແສນ. ອໍ ຂອບຄຸນຫຼາຍໆເດີ ບ່າວແສນຢູ່ໃສ ຢູ່ໃສກໍໃຫ້ລາວຢູ່ດີມີແຮງກັບບ່າວສາລີ. ໂດຍ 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 ໂດຍ. ເພິ່ນຊື້ໄມ້ແລ້ວ ພໍ່ແມ່ພີ່ນ້ອງ. ໂດຍ ສັ່ງໄມ້ ສັ່ງໄມ້ ໄມ້ໃຫ້ ອັນໂຕຊິເຮັດຂ້າງໜ້າຫັ້ນບໍ່? ໂດຍ. ໂອ້. ກໍບໍ່ຫຼາຍດອກ ປະມານລ້ານປາຍນີ້ແຫຼະ. ເອີ ບໍ່ແນ່ ມື້ໜ້າອາດຈະມີຂ່າວດີເດີ. ໂດຍ ສາທຸແຫຼະ ຄັນວ່າແນວນັ້ນ ກໍສາທຸແຫຼະ ໃຫ້ມັນໄດ້ຄ້າຂາຍຫຼາຍໆກວ່ານີ້ອີກ. ເອີ ໂອເຄ ໂອເຄ ໂອເຄ. ຢາກໃຫ້ບ່າວນົງລອງແບບ ເພິ່ນກໍໄປແບບທຳມະ ບ້ານນອກ ບໍ່ໄດ້ຄ່ອຍໄດ້ກິນ ບ່າວນົງກໍດີ ນີ້ແບບ ຢາກໃຫ້ລອງອີກແລ້ວ. ກິນຊື່ໆໄດ້ນີ້ນະ. ໃສ່ຖົງໃຫ້ຕິຊັ້ນ. ໃສ່ຖົງໃຫ້. ຂ້ອຍຊິຊື້ໃຫ້ຊ່າງແດ່ຊັ້ນ ຊື້ເຂົ້າຈີ່ໃຫ້ຊ່າງ. ເອີ ເຮັດເຂົ້າຈີ່ ເອົາຕົວນີ້. ເອີ ຕົວນີ້ຄືວ່າບ່າວສວນ ເອີ ຂອບຄຸນຫຼາຍໆ ຜູ້ຫຼັກຜູ້ໃຫຍ່. ເອີ ເພິ່ນມີນ້ຳໃຈເດ້. ເອີ ຜູ້ຫຼັກຜູ້ໃຫຍ່ບ່າວແສນເພິ່ນຫັ້ນ ຢາກເອົານຳບ່າວນົງບາດແລ້ວ. ເພິ່ນກະບໍ່ຄ່ອຍໄດ້ມາທາງນີ້ ບ່າວແສນກະໄປ ເອີ ໄປແຕ່ທາງເຊໂປນ ບ່າວແສນ. ແฮ่ ຖ່າຍນຳແຫຼະ. ຊື້ລູກຫຼານມາ ມາ ມາຫຼານມາ. ເອີ ຂອງບ່າວນົງ. ເອົາຫຍັງລອຍ? ເອົາຫຍັງນະ? ເອົາຫຍັງລອຍ? ນີ້ບໍ່? ກ້ອນລະ ເອີ ອ່ະ ກ້ອນລະ 4,000 ຕົວນີ້ ຕົວແລກເອົາເບຍເອັດອອນນະ. ເອີ ເອັດເອົາມາຄືກັນ. ເອີ ເຫັນບໍ່? ຂໍໂທດຂໍອະໄພເດີ ບ່າວສວນກະເວົ້າສຳນຽງບ່າວສວນ ບ້ານບ່າວສວນ. ເອີ ເອີ ຕົວນັ້ນເນາະ ເນາະ ເນາະ. ເອີ ເອົາທີ່ບໍ່ ໃສ່ນົມບໍ່ ຫຼືເຂົ້າຈີ່ຫວານບໍ່? ນົມ ນົມເນາະ. ນົມ ເຕົ້າຫູ້ 5,000. ເອີ ນ້ຳເຕົ້າຫູ້ ເຕົ້າຫູ້. ກິນນີ້ດີຕໍ່ສຸຂະພາບເດ້. ເອີ ເອົາກິນກ່ອນ. ແຊບ ບ້ານບໍ່? ມັນບໍ່ຫວານ ແຕ່ມັນດີຕໍ່ສຸຂະພາບ. ອັນນີ້ກໍໄປຮອດບ້ານດອນຊາດກໍໝົດນີ້. ເອີ ເພາະວ່າບ່າວສວນກໍໄປຫາສັ່ງມະຂາມອີກ. ເອີ ເອີ ໄປຊື້ໄວ້ແລ້ວ ເປັນກົກ ບາງເທື່ອກໍເປັນໂລ. ໂອ້ ກໍໃຫ້ເຂົາແກະໃຫ້. ປາລຳເຈາະນົມມັນ 8,000 ເອີ ຄັນບ່ອນກະນອກກະ 10,000. ເອີ ເອົາ ບໍ່ເປັນຫຍັງ ດຽວຊິຈ່າຍໃຫ້ແມ່. ເອີ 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 ຊື້ໃຫ້ຫຼານນ້ອຍ. ອັນນັ້ນອີຫຼ້າຈະໄດ້ຕົວນີ້. ເອົາບໍ່ນີ້ ເອົາ ບໍ່ເອົາແລ້ວເດີ ເອົາ ເອີ ເອົາອັນນີ້ນຳນີ້. ຕົວນີ້ກະໜີບເລີຍ ໃຫ້ຫຼານນ້ອຍ. ຕົວນີ້ເຮົາກໍຕັດ ເອົານີ້ ຕັດໃສ່ນົມ. ເອີ ຊື້ໃຫ້. ເພິ່ນບໍ່ມັກກິນຂອງຫວານ ເພິ່ນມັກກິນນົມ. ເອົານີ້ ເອົາຕົວນີ້ ເອົາ ເອີ ຕົວນີ້ນຳເດີນີ້. ໄລ່ຕົວນີ້ນຳ. ຂອງບ່າວນົງ ບ່າວສວນເອົາໃຫ້. ບໍ່ ຮະ ອັນຈັດຫາເພ. ໂອ້ ເອີ ໂອ້ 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 ເອີ ໄລ່ລວມກັນເລີຍ. 8,000 8 ກັບ 13,000. ເອີ ເອົາຈ່າຍໃຫ້ແມ່ເພິ່ນ ຂ້ອຍຈ່າຍໃຫ້ເພິ່ນ. ອ້າວ ເອີ ຈ່າຍໃຫ້ບໍ່ຫຍັງ? ເອີ ເອີ ຂອບໃຈເດີ. ເອີ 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 ເຈັດ ຂອບໃຈເດີ ໃຫ້ຢູ່ດີມີແຮງ ຢູ່ດີມີແຮງຄືກັນ. ໄປແບ່ງກັນກິນເດີ. ຄືໄດ້ອັນ ຫື ຢຽບອີ່ຫຍັງ? ຢຽບ ຢຽບລະເບີດ. ນັ້ນແຫຼະ ບໍ່ໃສ່ເກີບ. ເອີ ບໍ່ໃສ່ເກີບ. ເອີ ເບິ່ງເວລາຫັ້ນໃສ່. ເອີ ເຫັນວ່າລອຍໃສ່ເກີບນະ. ຂີ້ດຽດເດ້ ຂີ້ດຽດເດ້. ໄປເຊັດເດີ. ເອີ ໄປເວລາ ເຕີໃຫ້ເພິ່ນນະ ເພິ່ນມັກກິນນ້ຳເຕົ້າຫູ້ ເພິ່ນບໍ່ກິນເດ້ ອັນ ນີ້ກໍຄື ເທົ່າໃດ? 13 ບໍ່? ເອີ 13. ຕອນນີ້ເຈົ້າຫຼາຍປານໃດບັດນີ້? ຈັ່ງວ່າແຫຼະ. 37 ຖືກບໍ່? 37 ເອີ ຖືກ ຖືກບໍ່? ເອົານົມອັນນີ້ໃຫ້ແດ່ນີ້ ນີ້ ສາມກ້ອນ ກ້ອນລະ 10,000 ບໍ່? ເອີ ບາງເທື່ອກໍຢາກລືມໄດ້ບໍ່ນ້ອງເອີຍ? ທຳມະດາແລ້ວ ເປັນລູກຄ້າ ເອີ ເປັນພໍ່ຄ້າ. ເທື່ອຄົນຫຼາຍກໍລືມ. ເອົານົມອັນນີ້ບໍ່? ເອີ ຊິຊື້ ເອົາຈັກກ້ອນນີ້ ສາມ ຊິຊື້ໃຫ້ຊ່າງອັນນີ້. ກໍຊື້ໃຫ້ຊ່າງ ຍັງເຫຼືອ ເອົາມາເປັນຮ້ອຍພຸ້ນໄດ໋ນີ້ນະ. ໂອ້ ເອົາມາເປັນຮ້ອຍ ບາງເທື່ອກໍບໍ່ຮອດ 50 ກ້ອນ ເອົາມານີ້. ເອີ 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 ເຂົ້າຈີ່ນີ້ 50 ກ້ອນເນາະ. 50 ກ້ອນ 50 ກ້ອນເລີຍ ໃຫ້ເພິ່ນນະ. ບໍ່ນ້ອງຊິຊື້ໃຫ້ຊ່າງ ບໍ່ມີຫຍັງຕ້ອນຊ່າງ. ວ່ານີ້ກໍເພິ່ນມອບຂອງຂວັນໃຫ້ຫວຽດແລະຫວຽດນາມ ໃຫ້ນ້ອງຫວຽດນາມ ລາວຫວຽດນາມຫັ້ນແຫຼະ. ບໍ່ ບ່ອນເອົາເຂົ້າຈີ່ຫັ້ນແຫຼະ ບ່າວສວນ. ໂອ້ ເອົາໃນໂທລະສັບເພິ່ນນັ້ນແຫຼະ. ຕິ ວັນກຸດຈີນບໍ່? ວັນກຸດຈີນແມ່ນແຫຼະ. ຮີດຄອງເພິ່ນນັ້ນແຫຼະ ຮີດຄອງເຂົາຊິວ່າຈັ່ງຊັ້ນຊະ. ເປັນຮີດຄອງປະເພນີເຂົາເນາະ. ໂດຍ ຄືກັບປີໃໝ່ລາວເຮົາຫັ້ນແຫຼະ. ໂດຍ ປີໃໝ່ລາວເຮົາ. ໂອ້ ເພິ່ນເອົາຫຍັງໃຫ້? ເອົາຂະໜົມ ເອົາສະບູແຟັບ. ໂອ້ ຫຼາຍຜູ້ຫຼາຍຄົນນັ້ນແຫຼະ. ແບບວ່າຕອບແທນລູກຄ້າເນາະ. ໂດຍ ປີໃໝ່. ປີໃໝ່ ເຄີຍເອົາໃຫ້. ມັນເປັນບໍລິສັດເລີຍບໍ່ ອັນເຂົ້າຈີ່ນີ້? ເພິ່ນເຮັດໃນຫັ້ນເລີຍນະ. ໂອ້ ເຮັດໃນບ່ອນເອົາເຄື່ອງເລີຍ. ຢູ່ໃນເມືອງຈຳພອນເຮົານີ້ແຫຼະ. ຢູ່ໃນເມືອງໃຫຍ່ ເມືອງຈຳພອນນີ້ແຫຼະ. ເມືອງຊົນເຮົາຍັງບໍ່ທັນໄດ້. ບໍ່ແນ່ ດົນໄປ ດົນໄປມັນ ຄັນໄດ້ເຮົາກໍບໍ່ຕ້ອງໄປໄກເນາະ ບາດກໍໄປຄືເກົ່າແຫຼະ. ສ່ວນຫຼາຍອາຫານເລັກໆນ້ອຍໆຢູ່ທາງພຸ້ນເບິດເນາະ. ໂດຍ ອາຫານນີ້ແລ້ວທາງພຸ້ນເບິດ ເຄື່ອງຕະຫຼາດ. ມັນກະບໍ່ພໍຊິໄກ ພໍ່ແມ່ພີ່ນ້ອງ ບ່າວນົງກະ ເປັນຕະຫຼາດໃຫຍ່ ເປັນຕະຫຼາດໃຫຍ່ ກໍບໍ່ພໍຊິໄກ ສາມກ້ອນໄດ໋. ສາມກ້ອນເນາະ. ໃຫ້ຊື້ໃຫ້ສ້າງ ເພິ່ນບໍ່ໄດ້ມາດົນດົນ. ກໍຮຽກວ່າຂອງເຈົ້າ ຂອງເຈົ້າເຮົາຊິເອົາໃຫ້ຊື່ໆ. ຂອງເຮົາຕົວນັ້ນເຈົ້າໃຫ້ ເອົາຄືເກົ່າແຫຼະ ເຮົາກໍ ແຕ່ວ່າອັນນີ້ອຸດໜູນເພິ່ນ ໃຫ້ເພິ່ນເນາະ ແລ້ວກໍຊື້ໃຫ້ຫຼານນ້ອຍສອງຄົນ. ບໍ່ໄດ້ຊື້ໃຫ້ ບໍ່ໄດ້ຊື້ໃຫ້ ໄມ້ບ່າວສວນນັ້ນຍັງບໍ່ທັນໄດ້ຮອດ ພວມສັ່ງ. ໂອ້ ພວມສັ່ງ. ໂດຍ ໂອ້ ຈັ່ງໃດກໍມາແລ້ວ ເສັ້ນລະຈັກພັນນະ? ຫຼາຍ. ໂອ້ ເສັ້ນລະ 3 ແສນ 3 ແສນ. ໂດຍ ໄມ້ໜ້າໃຫຍ່ເນາະ ໄມ້ໜ້າ 12. ໂອ້ ໄມ້ໜ້າ 12. ໂອ້ ຍິນດີນຳ ຍິນດີນຳ. ອັນນີ້ຈ່າຍໃຫ້ບ່າວສວນນະພີ່ນ້ອງ 30 ພັນ 30,000 ກີບ ຂອງບ່າວນົງ ເປັນໝື່ນພຸ້ນເດ້ພີ່ນ້ອງ. ອັນນີ້ກໍຄືຂອງບ່າວນົງເດີນີ້ເດີ. ໂອເຄ ເພິ່ນເອົາໃຫ້ບ່າວນົງ ຂອງບ່າວນົງ ອັນນີ້ຂອງບ່າວນົງ ອັນນີ້ຂອງບ່າວນົງເພິ່ນຝາກ ອັນນີ້ຂອງບ່າວນົງຊື້ນຳເພິ່ນ. ເຮົາຊິເອົານຳແຕ່ 10 ພັນ ເຮົາຈັກຊິຂາຍແນວໃດ. ເອົາໃຫ້ ເອົາ 10 ພັນ 5 ພັນນັ້ນ ເອົາໃຫ້ບ່າວນົງ ຈັກຊິຂາຍແນວໃດກັບບ່າວນົງ. ສາທຸ ພີ່ນ້ອງ ເພິ່ນບໍ່ເອົາຮອດເງິນບາດນີ້. ຂອບຄຸນຫຼາຍໆ ໂດຍ ໂດຍ ເອົາ ດຽວມື້ໜ້າຊິ ລຸງຄູນທີ່ຢູ່ສາຍໃໝ່ກັບບ່າວນົງກັບບ່າວແສນ. ໂດຍ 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 ກໍຢາກໄດ້ເບີບ່າວແສນມາເກັບໄວ້ ຢາກຈົດໄວ້ຢູ່. ໂດຍ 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 ບ່າວສວນຊິພະຍາຍາມຫາເບີບ່າວແສນກັບ ໂດຍ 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 ໄດ້ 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 ລາວພາເພີນກັບຜູ້ຫຼັກຜູ້ໃຫຍ່ລຸງຄູນ. ຂອບຄຸນຫຼາຍໆເດີແມ່ເດີ ແມ່ເພັດຢູ່ຕ່າງປະເທດ. ໂດຍ ຂອບຄຸນຫຼາຍໆ ທີ່ເຮັດໃຫ້ມື້ນີ້ເນາະ ຜູ້ຫຼັກຜູ້ໃຫຍ່ກັບເອື້ອຍບິງ ກັບປ້າວິທີ່ໃຫ້ລູກບ່າວສວນໄດ້ຮຽນ ກັບອ້າຍໜວດ ກັບຜູ້ຫຼັກຜູ້ໃຫຍ່. ໂດຍ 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 ຂອບຄຸນຜູ້ຫຼັກຜູ້ໃຫຍ່ແມ່ທອງໃບເພິ່ນເດີແມ່ເດີ. ໂດຍ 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 ໂອເຄ ຈັ່ງວ່າກັນໃໝ່ເນາະ. ລືມຊື່ກໍຂໍໂທດຂໍອະໄພ. ບໍ່ເປັນຫຍັງ ເພິ່ນກໍຊິເຫັນເຈົ້າ ເພິ່ນກໍດີອົກດີໃຈເດ້ທີ່ບ່າວສວນສຳເລັດໃນການທຳມາຄ້າຂາຍ. 7 ແສນ. ໂອ້ 7 ແສນ ພັນກວ່າ ໂດຍ ພັນກວ່ານິດໆ ໄປພີ່ນ້ອງ. ເອົ້າ ຈັ່ງວ່າກັນ. ເຮົາກໍຊິເລາະໄປຕໍ່ລະ. ອັນນີ້ກໍໄປຂາຍເຄື່ອງຕໍ່ ອັນນີ້ຄືບ້ານບ່າວສວນແລ້ວນີ້. ໂດຍ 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 ພໍດີໄປພໍ້ບ້ານນ້ອງສຳພາດ ບ້ານເກີດເມືອງນອນເຮົາເນາະ ແຖວນີ້. ບ້ານເກົ່າເຮົາ ແຄມທາງຢູ່ທາງພຸ້ນແຫຼະ ຢູ່ຕິດກັບເມືອງຊົນນັ້ນແຫຼະ. ແມ່ນ ບ້ານເຮົາອອກໄປຢູ່ທາງເມືອງຊົນແຫຼະ ບ້ານ ໂດຍ ໂດຍ ບ່າວສວນ ດຽວນີ້ບ້ານບ່າວສວນ. ໂດຍ ຂອບຄຸນຫຼາຍໆເດີບ່າວແສນເດີ. ໂດຍ ໂດຍ ບ່າວລາວພາເພີນ ອາຍຸໝັ້ນຂວັນຍືນ ສຸຂະພາບເຂັ້ມແຂງ ໄປທາງຍາວກໍໃຫ້ຢູ່ດີມີແຮງ ເດີນທາງຕະຫຼອດປອດໄພ ເທວະດາຮັກສາເບິ່ງແຍງ ອວຍພອນອວຍໄຊໃຫ້ຢູ່ດີມີແຮງເດີບ່າວແສນເດີ ບ່າວລາວເດີ ບ່າວສາລີ ສາທຸ. ໂດຍ ໂອເຄ ໄປພີ່ນ້ອງ ຈະໄດ້ຈົບພຽງເທົ່ານີ້ກ່ອນ ມື້ໜ້າຊິໄປຫາເດີ. ໂດຍ ໄປກ່ອນເດີບັດນີ້. ເອົາ ໂຊກດີ ມີໄຊຂາຍເບິດໄວໆ ໄວ ໆ ໄປພີ່ນ້ອງ. ຖືວ່າບ່າວສວນເພິ່ນກໍສູ້ຊີວິດ ສູ້ຄັກສູ້ແນ່ອີ່ຫຼີ ສູ້ຈົນ ເພິ່ນຊິຍໍພາເຂົ້າອີກເລີຍທ່ານນີ້. ເພິ່ນຊິຍໍສ້າງບໍ່? ສ້າງກິນແລ້ວ ປາດໂທ້. ເອົາ ໃຫ້ພີ່ນ້ອງໄດ້ຂຶ້ນເທິງກັນ. ອັນນີ້ພໍ່ຊ່າງ ພໍ່ຊ່າງ ອ້າຍຊ່າງ ນີ້ເດີ ຂະໜົມເດີ ຄົນລະກ້ອນ. ກັບຂ້ອຍກໍມີຢູ່ຄືກັນນີ້ ຂ້ອຍກິນເບົາໆດອກອາຫານ. ນ້ຳເຕົ້າ ນ້ຳເຕົ້ານົມ ນ້ຳເຕົ້າຫູ້. ກິນເພື່ອສຸຂະພາບ. ກິນນຳແມ່ມີ ຜົວກໍບໍ່ຢາກກິນເຂົ້າແຫຼະ. ໂອ້ ບໍ່ຕ້ອງລ້າງດອກແຂ້ວ. ກິນເຂົ້າໄປມັນຊິສະອາດດອກເນາະ. ເຕີ ເອົາຕາຈ້າເດີ. ກິນຂະໜົມ. ຂ້ອຍກິນອັນນີ້ກໍແລ້ວແລ້ວ. ສຳລັບຄົນເດີນທາງບໍ່ກິນຫຼາຍ ມັນ ຂອບໃຈ ຂອບໃຈ. ມັນຕ້ອງປຸງ. ນ້ຳເຕົ້າຫູ້ບ່າວສວນ ສັ່ງຊື້ ກໍຫວານໜ້ອຍໜຶ່ງ ເຕົ້າຫູ້. ຕອນຢູ່ໄທນີ້ມັກກິນແທ້ໆໄດ໋ໂຕນີ້ ປະຢັດ. ປະຢັດ ໄປບວດຢູ່ໄທບໍ່? ກໍບໍ່ໄດ້ບວດແຫຼະ ຕອນໄປທຳງານຢູ່ໄທ. ໄປເຮັດງານຫຍັງ? ຫຼາຍ 9 ເດືອນ 9 ງານ. 9 ເດືອນ. ເພື່ອຊິປັບໂຕໄດ້ ໂອ້ຍ. ຢູ່ແຖວໃດ? ໂອເຄ ພໍ່ແມ່ພີ່ນ້ອງ ກະຊິຈົບພຽງເທົ່ານີ້ກ່ອນເດີເນາະ ເບິດສູ່ຄູ່ສູ່ຄົນທີ່ຮັບຊົມ ແລະ ຕິດຕາມມາໂດຍຕະຫຼອດ. ມື້ນີ້ກະມາອັບເດດເຮືອນນ້ອງມິກ ນ້ອງເติ้ນ ພໍ່ແມ່ພີ່ນ້ອງ ກະຖືວ່າຈະເສັດສິ້ນໄປແລ້ວເນາະ. ເພິ່ນກະໄດ້ປູແປ້ນມື້ນີ້ ບາງເທື່ອເພິ່ນກະຊິເຮັດຂັ້ນຕອນຕໍ່ໄປ. ເອົ້າ ຂອບພະຄຸນຫຼາຍໆ ພໍ່ແມ່ພີ່ນ້ອງທີ່ຮັບຊົມ ແລະ ຕິດຕາມ.